ລ້ານບາດ. ລ້ານບາດ. ແລະຫຼັງຈາກນີ້ແບ່ງກັບຕຳຫຼວດເພິ່ນຜູ້ລະເທົ່າໃດບາດນີ້ ຫຼືວ່າຄ່າໂຮງໝໍພ້ອມບໍ່ ໄລ່ໃນລ້ານບາດນະ? ແລະຊ່ວງໜຶ່ງນັ້ນລາວກຳລັງເລົ່າວ່າລາວໄປຂໍທານ ລາວວ່າ ໄປຂໍທານແລ້ວມາໃຫ້ເມຍໄປຊື້ວ່າຊັ້ນ. ໃນຄັ້ງແລກຊີວິດນະ ບໍ່ເຄີຍໄປຂໍທານຈັກເທື່ອ. ເຮົາຫາກະເຄີຍໄປ ຄິດແນວໃດຊີ້ນະ ຄິດແນວໃດຈຶ່ງໄປຂໍທານ? ຫາມັນຈົນປັນຍາແລ້ວເດ້ ເຂົ້າກິນກໍບໍ່ມີ ໝາກພິກປາແດກແປ້ງນົວເກືອກໍບໍ່ມີ. ເອົາເບິດທາງ ກໍເລີຍບອກເມຍວ່າ ຂ້ອຍໄປຂໍທານກ່ອນເດີ. ກໍເລີຍບອກເມຍວ່າ ຂ້ອຍນະຊິໄປບຸນທາດໂພນ ຊິໄປຫາຂໍນຳຄົນຢູ່ທາດໂພນນະ ນົບມືຂໍເອົາ. ໄດ້ ນີ້ ນັ້ນເດ້ພີ່ນ້ອງເອີຍ ເພິ່ນກໍນັ່ງນັ້ນນີ້ເລີຍ ແມ່ນ ຂ້າງໜ້າເພິ່ນ ນີ້ເດ້ ແຕ່ໜູບໍ່ໄດ້ເຂົ້າເນາະ ເອົາບໍ່ໄດ້ເຂົ້າ. ເມຍນະບໍ່ໄດ້ເຂົ້ານຳ. ແມ່ນ. ເຈົ້ານະເຂົ້າປ່າພຸ້ນ ເຂົ້າປ່າພຸ້ນແຫຼະ. ຫ້ອງນ້ຳເດີພີ່ນ້ອງ ອັນນີ້ນະ ຫ້ອງນ້ຳ. ພີ່ນ້ອງ ກາບທັກທາຍສະບາຍດີ ສະບາຍດີພີ່ນ້ອງ. ບັງເອີນເຮົາມາພໍ້ຄົນພິການພີ່ນ້ອງ ເພິ່ນຂາເພິ່ນບໍ່ມີທັງສອງຂ້າງເລີຍເນາະ. ວັນນີ້ທາງເຮົາກະ ໂອ້ຍ ໄປໃສເດ້ ກະເດິບກະເດິບໄປໃສເດ້ບາດນີ້. ຢາກເມືອເຮືອນເຮົາ ຢາກເມືອເຮືອນ. ສະບາຍດີເດີ. ສະບາຍດີ. ໂດຍ ໂອ້ຍ ບ່າວແອນເອີຍ ສະບາຍດີເດີບ່າວແອນ. ໂດຍ ເອົ້າ ພີ່ນ້ອງເອີຍ ເອົ້າ ເພິ່ນວ່າຊິເມືອເຮືອນເພິ່ນ ເຮົາກໍເລີຍພໍ້ເພິ່ນຢູ່ນີ້ ກໍເລີຍວ່າຢາກຕິດຕາມເມືອເບິ່ງເຮືອນເພິ່ນ. ບັດໄກບໍ່ຈາກນີ້ໄປນີ້? ກໍບໍ່ໄກ. ຊິຂຶ້ນລົດ ຊິຂຶ້ນໄດ້ບໍ່? ຂຶ້ນໄດ້. ເບິ່ງພີ່ນ້ອງ ດຽວເຮົາຊິພາເພື່ອນເມືອສົ່ງ ແລ້ວກໍຊິນຳເບິ່ງ ເມືອເບິ່ງເຮືອນເພິ່ນເປັນຈັ່ງໃດເນາະ. ເອົາ ເພິ່ນຊິຂຶ້ນແບບໃດບາດນີ້ບ່າວແອນ? ເອົາ ເອົາ ບໍ່ ບໍ່ລົ້ມດອກ ຂຶ້ນໄດ້ຢູ່. ຂຶ້ນແນວໃດ? ຈັບດູບ່າວແອນ. ໂອ້ຍ ພີ່ນ້ອງເອີຍ ເອົາ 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 ຫຍັບຂຶ້ນ ຫຍັບຂຶ້ນ ຊິເມືອສົ່ງເພິ່ນ. ມາບ່າວແອນ ດຽວຂ້ອຍຈັບໃຫ້ ໃຫ້ບ່າວແອນນັ້ນ. ໂອ້ ພຸ້ນ ເບິ່ງດູ ບັດລາວຈັບ ລາວຮູ້ວິທີ. ບ່າວແອນບໍ່ຮູ້ວິທີຂຶ້ນ. ໂອ້ຍ ເອົາ ພີ່ນ້ອງ ເມືອເບິ່ງເຮືອນລາວກ່ອນ ບາດນີ້ວ່າເປັນຈັ່ງໃດ ຊິເຮືອນຫຼັງໃຫຍ່ຫຼືຫຼັງນ້ອຍ ກໍຕິດຕາມເມືອເບິ່ງນຳກັນເນາະ ບ່າວແອນເນາະ. ຊານລາວກ່ອນພີ່ນ້ອງ. ໂດຍ ໄປ ໄປ ພີ່ນ້ອງເອີຍ ດຽວເຮົາໄປເບິ່ງເຮືອນລາວ. ດຽວໄປພໍ້ກັນຢູ່ເຮືອນ. ປິດຂຶ້ນບໍ່? ປິດຢູ່ບໍ່? ບໍ່ປິດກໍໄດ້. ເຈົ້າຈັບເດີຊັ້ນເດີ. ໂດຍ ພີ່ນ້ອງ ດຽວໃຫ້ລາວນັ່ງຢູ່ນີ້ເນາະ. ໂດຍ ໂດຍ ເມືອສົ່ງລາວກ່ອນພີ່ນ້ອງ ແລ້ວຊິນຳໄປເບິ່ງເຮືອນຊານລາວ. ເອົາ ໃຫ້ເຂົາເອົາລົງໃຫ້. ມາຮອດເຮືອນນັ້ນແຫຼະພີ່ນ້ອງ ລາວຊິລົງໝວດໃດບາດນີ້? ຕອນນີ້ກໍຫຼັງຈາກທີ່ເຫັນລາວຢູ່ໃນພຸ້ນແຫຼະ ລາວຊິມາເຮືອນລາວ ກໍຕອນນີ້ກໍນຳມາຮອດເຮືອນຮອດຊານລາວ ເປັນທີ່ຮຽບຮ້ອຍແລ້ວໄດ໋ເນາະ. ໂດຍ ເພາະວ່າເຮົາກໍບໍ່ໄດ້ຮູ້ນະພີ່ນ້ອງ ເພາະວ່າເຮົາຂັບລົດນຳທາງກໍ ເຫັນເພິ່ນເນາະ ເຫັນເພິ່ນກໍເລີຍວ່າຖາມເພິ່ນ ເພາະວ່າເຫັນເພິ່ນແບບວ່າ ໂດຍ ເປັນຄົນພິການນັ້ນແຫຼະພີ່ນ້ອງ ກໍເລີຍຖາມເລື່ອງລາວເລັກໆນ້ອຍໆ. ເອົາໄປເອົາລົດເພິ່ນລົງໃຫ້ເນາະ ດຽວຂ້ອຍຊິນັ້ນໃຫ້. ດຽວເອົາລົດລົງໃຫ້ເພິ່ນກ່ອນ ເພາະວ່າລົດນີ້ກໍໜັກ ຫາມລົດ ຄິດວ່າບໍ່ເບົາເດ້ ເພາະວ່າເຮົາບໍ່ ເອົາ ຫາມ ຫາມ ບັດລາວນະໄປຜູ້ດຽວກະຕຶບກະຕຶບໄປເນາະ. ເອົາ ດຽວເອົາ ບາດນີ້ ເອົາເຂົ້າມາໃກ້ໆກັນແລ້ວເພິ່ນລົງເນາະ. ເອົາ ເອົາເບິ່ງວິທີເພິ່ນລົງເດີບາດນີ້. ເຮັດຊິໄດ້ບໍ່? ໄດ້. ເອົາ ລະວັງເດີບ່າວແອນເດ້. ມາ ຂ້ອຍບໍ່ຮູ້ຫັ້ນນະ. ແມ່ນນັ້ນແຫຼະ. ເບິ່ງແດ່ພີ່ນ້ອງເອີຍ. ກໍເພິ່ນນະ ລະວັງເດີ. ເອົາ ລາວມາແຕ່ຫຼິ້ນພີ່ນ້ອງເອີຍ. ໃສເຮືອນເຈົ້າຫະ? ນີ້ເດ້ເຮືອນ. ໂອ້ ຫຼັງນີ້ບໍ່? ເອົາ ກະຊັ້ນກະໄປເບິ່ງເຮືອນຊານ ໄປຊະພີ່ນ້ອງ. ໃສບາດນີ້ຊິຖອຍໄປແນວໃດບາດນີ້? ນີ້ນະ ລໍ້ອັນນີ້ເຈົ້າຊື້ເອງບໍ່? ບໍ່ ເຂົາເຈົ້າບໍລິຈາກໃຫ້ ໂອ້ ຕັ້ງແຕ່ຕອນຂາຂາດຕອນແລກ. ໂອ້ ໂດຍ ໂດຍ ໄປ ໄປ ເອົາເບິ່ງ ເບິ່ງວິທີເພິ່ນໄປເດ້ທຸກຄົນ. ລູກເມຍຢູ່ເຮືອນຢູ່ບໍ່ນີ້ເນາະ? ລູກບໍ່ຢູ່ ລູກຢູ່ເຮືອນແມ່. ລູກຜູ້ຍິງເດ້? ລູກຜູ້ຍິງນະໄປຢູ່ນຳປ້າ. ຢູ່ນຳປ້າໃສນະ? ແມ່ປ້າຢູ່ບ້ານລຳຈັນ. ໂອ້ ເປັນຈັ່ງໃດຈຶ່ງວ່າໃຫ້ເພິ່ນໄປຢູ່ພຸ້ນນະ? ໃຫ້ໄປຮຽນຢູ່ນຳແມ່ປ້າ ເພາະວ່າຢູ່ນຳເຮົານັ້ນບໍ່ມີໂອກາດໄດ້ໄປໂຮງຮຽນຫັ້ນນະ. ຄ້າຍໆແບບວ່າລ້ຽງເພິ່ນບໍ່ໄຫວເນາະ. ລ້ຽງບໍ່ໄຫວ. ເຮົາ າກໍເລີຍໃຫ້ໄປຢູ່ນຳແມ່ປ້າ. ເບິ່ງວິທີເພິ່ນໄປພີ່ນ້ອງເອີຍ ຂາລາວພິການ. ດຽວລາວໄປຮອດຫັ້ນແລ້ວຈັ່ງນັ່ງສຳພາດລາວ. ໂອ້ ອັນນີ້ເຮືອນລາວ. ແມ່ນ ໄດ້ ເຮົາກໍຫາພໍ່ແລ້ວເຮັດໃຫ້ເຮືອນກໍໄດ້. ໄມ້ກໍເຮົາຂໍຊື້ນຳເຂົາ. ໂດຍ ເບິ່ງເດີ ຂໍອະນຸຍາດເດີ ຕິດອັນນີ້ໃສ່ກ່ອນ. ເຮົານະຂໍຊື້ໄມ້ນຳເຂົາ ແລ້ວໃຫ້ພໍ່ເຮັດໃຫ້. ໂດຍ ໂດຍ ໂອ້ ຄັກຢູ່ເດ້ ລາວກໍໄດ້ເນາະ. ໄຮ່ນາຕາກ້າກັນ ມີໄຮ່ດຽວນີ້ແຫຼະ ເຮົາ ສະເພາະເຮົາຫັ້ນນະ. ໂອ້ ມີນາໄຮ່ດຽວນີ້. ແມ່ນ. ຕອນແລກນະກໍເປັນເດີ່ນ ມັນຮົກ ມັນຮົກ ແລ້ວກໍເຮົາກໍຊື້ເຂົ້າກິນ ມັນກໍຄືເວົ້າແຫຼະ ຫາເງິນບໍ່ທັນ ເຮົາບໍ່ມີນາເຮັດ. ຮອດເຮືອນເພິ່ນເປັນທີ່ຮຽບຮ້ອຍແລ້ວ ແລ້ວກໍມາດຸດເຮັດໄຮ່ນາ. ເອົາຢູ່ນີ້ແຫຼະອ້າຍ. ໂດຍ ໂດຍ ເອົາ ຫັນໜ້າມາທາງນີ້ກໍໄດ້. ແມ່ນ. ໂດຍ ໂດຍ. ອັນນີ້ເຮືອນເຮົາ. ໂອ້ ເບິ່ງແດ່ນີ້ພີ່ນ້ອງ ລາວຂາພິການທັງສອງຂ້າງ. ໃສສາເມຍເຈົ້າເດ້? ເມຍເຮົາໄປເມືອງຊົນ. ໂອ້ ເພິ່ນໄປຫຍັງນະ? ເພິ່ນໄປຊື້ເຄື່ອງ ຊື້ເຄື່ອງຄົວມາໄວ້ກິນ. ເອີ ເອົາໄປກັບໃຜ? ໄປກັບນ້ອງຢູ່ເຮືອນເທິງຫັ້ນ. ໄປຊື້ໝາກພິກ ປາແດກ ແປ້ງນົວຫັ້ນແຫຼະ ມາໄວ້ກິນ ເພາະວ່າເຮົາໄປຂໍທານມາແລ້ວເຮົາໄດ້ເງິນ. ໂອ້ ເຈົ້າໄປຂໍທານ? ແມ່ນ ເຮົາໄປຂໍທານຢູ່ບຸນທາດໂພນຫັ້ນ. ໂອ້ ເຮົາໄປແລ້ວເຮົາກໍໄດ້ເງິນມາ ແລ້ວເຮົາກໍມາຊື້ເຂົ້າໄວ້ກິນ. ບຸນທາດໂພນວິດໄປວານຊືນນີ້. ແມ່ນ ເຮົາໄປມື້ທີສອງ. ເອົາລາວມາພີ້ ເຮົາພໍໄດ້ນັ່ງນຳລາວບໍ່ຈັກ ບ່າວແອນ. ເຈົ້າໂຍ່ລາວມາເບິ່ງດູ. ໄດ້ ໄດ້ ບໍ່ ລາວກໍນັ່ງລໍ້ລາວນີ້ແຫຼະ ລາວເຮົາກໍນັ່ງຢູ່ນີ້. ເອີ ໝູ່ເຈົ້ານັ່ງຕົວນັ້ນ. ນັ່ງໄມ້ເນາະ. ເອີ ເບິ່ງໃຫ້ລາວໄປນ້ອງເອີຍ. ເອີ ແມ່ນ ຄັນ ຍູ້ ຍູ້ນີ້ບໍ່ໄປໄດ໋ ຍູ້. ແມ່ນບໍ່? ເບິ່ງຫາ ຂ້ອຍລອງເບິ່ງ. ແມ່ນ. ໂອ້ຍ ຂ້ອຍ ໂອ້ຍ ບໍ່ໄປ. ເອີ ຕີນມັນຂັດ. ບໍ່ໄປ. ເອີ ຕີນມັນຂັດແຫຼະ. ບໍ່ ເຈົ້າ ມັນເພເບິດແລ້ວເດ້ນີ້ ລູກປືນມັນແຕກແຫຼະ. ເຈົ້າຕ້ອງກະເດີບກະເດີບໄປຊິ ແມ່ນ ເວລາຊິໄປໃສກໍໄດ້. ຂຶ້ນເນາະ. ເອີ ໂອ້ ມີຄົນມາຍູ້ມາຫຍັງນີ້ ຊິຍູ້ໄປໂລດ ບໍ່ໄປ ຕ້ອງຍົກ. ບໍ່ ຕ້ອງໄປເອງ. ຍົກ ຍູ້ໄປໄດ້. ເອີ ໄປໃສຕ້ອງໄປເອງ. ແມ່ນ. ເມຍກໍບໍ່ໄດ້ເຄີຍຍູ້ໄປ? ບໍ່ ເມຍກໍຍູ້ໄປບໍ່ໄດ້ເດ້ ມັນຜືດເດ້. ໂອ້ ໂອເຄ. ກໍຕອນແລກໆນະ ຕອນເຂົາບໍລິຈາກ ຕອນເຮົາມານຳແລກໆນະ ຍູ້ໄປ ຍູ້ໄດ້. ມາຕອນນີ້ມັນກໍຍູ້ບໍ່ໄດ້ແລ້ວບັດນີ້. ໂດຍ ເຮົາຕ້ອງໄປເອງ ຕ້ອງຊ່ອຍເຫຼືອຕົວເອງໄປ ພະຍາຍາມໄປຫັ້ນແຫຼະ. ຕ້ອງໄປໃຫ້ໄດ້. ລອງປິ່ນນະພີ່ເນາະ ພໍໄດ້ນັ່ງຖາມໄຖ່ເພິ່ນ ພີ່ນ້ອງຍັງບໍ່ໄດ້ຖາມຊື່ສຽງເພິ່ນ ໃຫ້ທາງ FC ທາງ YouTube ເຮົາໄດ້ຟັງເນາະ ວ່າເພິ່ນຊື່ຈັ່ງໃດ ອາຍຸຈັກປີຫັ້ນນະ. ອັນນີ້ກໍຄືເຮືອນຂອງເພິ່ນ. ເອົ້າ ດຽວຈັກໜ້ອຍຊິພາເບິ່ງບໍລິເວນຮອບ. ໂດຍ. ກ່ອນຊິຈົບຄລິບຈັກໜ້ອຍແຫຼະ ພີ່ນ້ອງເອີຍ. ໂດຍ ໂດຍ. ເງິນມາຈາກທີ່ເຂົາເສຍໃຫ້ຄ່າແຂ້ງກົດຂາຂາດນີ້ ກໍມາຊື້ດິນນີ້ແຫຼະ. ໂອ້ ຊື້ດິນປູກເຮືອນຢູ່. ໄປອີກອ້າຍ. ເພາະວ່າເຮົາຢູ່ນຳພໍ່ນຳແມ່ກະ ໂດຍ ໂດຍ ໂດຍ. ມັນຫຼາຍຄົນ ມັນຍາກກັນ ເຮົາພັດເຮັດມາຫາກິນເອງບໍ່ໄດ້. ຂໍອະນຸຍາດເດີພີ່ນ້ອງ ນັ່ງຖາມເພິ່ນກ່ອນ. ມາຮອດເຮືອນຮອດຊານກໍຂໍອະນຸຍາດຖາມຊື່ສຽງລຽງນາມເພິ່ນກ່ອນເນາະ ກ່ອນຊິຖາມໄປຫຼາຍກວ່ານີ້ກໍໄດ້. ແມ່ນໆ. ຊື່ຈັ່ງໃດອ້າຍ? ອັນນ່າຊື່ທອງໄມ. ໂດຍ ອາຍຸຈັກປີ? ອາຍຸ 36 ປີ. ໂອ້ ໂອ້ ອາຍຸ 36 ປີ. ທອງໄມອາຍຸ 36 ປີ. ໂດຍ. ແມ່ນ. ເມຍຈັກປີເມຍ? ເມຍນະ 28. ເມຍກະຄົນບ້ານດຽວກັນນີ້ບໍ່? ບໍ່ ຄົນບ້ານລຳຈັນເມຍ. ໂອ້ ແລ້ວມີລູກຢູ່ນຳກັນສອງຄົນ? ມີລູກຢູ່ນຳກັນສອງຄົນ. ໂອ້ ແລ້ວບັດນີ້ເນາະ ກ່ອນຊິເປັນແບບນີ້ ເລົ່າໃຫ້ FC ຟັງເບິ່ງດູວ່າກົກປາຍສາເຫດມັນເປັນຈັ່ງໃດເນາະ ກ່ອນຊິເປັນພິການ. ກ່ອນເຮົາຊິເປັນພິການແບບນີ້ນະ ເຮົານະໄປທຳງານຢູ່ປະເທດໄທ ເຮົານະໄປທຳງານໄລ່ອ້ອຍ ປູກອ້ອຍ ຕັດອ້ອຍ ໃສ່ຝຸ່ນໃສ່ຝຸ່ນອ້ອຍນີ້ແຫຼະ ເຮົາທຳງານໄລ່. ບາດເລີກງານແລ້ວ ເຮົາລະຍ່າງມານຳຫົນທາງ ເຮົານະບໍ່ມີລົດໃຊ້ຢູ່ພຸ້ນນະ ເຮົາກໍໄດ້ຍ່າງມານຳຫົນທາງ ແລະລົດ 10 ລໍ້ນະ ມັນມາສ້ຽວເອົາເຮົາ ມັນຊົນເຮົາ ຊົນເຮົາແລ້ວເຮົາລົ້ມ ເຮົາລົ້ມແລ້ວມັນຢຽບຂາໄປສອງຂ້າງ ຢຽບແຂ້ງໄປສອງຂ້າງ ເຮົາກະສະຫຼົບເລີຍ. ບາດເຮົາຟື້ນຂຶ້ນມານະ ແຂ້ງຂາເຮົານະບໍ່ມີແລ້ວ ໝູ່ຕັດໄປແລ້ວ. ໂອ້ ແລະເຮົາກະສືບທ້າວຫາລູກເຮົາຫາ ມັນບໍ່ເຫັນ ເພາະວ່າເຮົາໄປຢູ່ພຸ້ນນະ ເຮົາບໍ່ມີບັດ ບໍ່ມີບັດສະປອດ ເຂົາວ່າບໍ່ເຫັນ ເຂົາບໍ່ບອກວ່າຢູ່ໃສ ຢູ່ໃສຫັ້ນນະ. ລູກ ລູກກັບເມຍເຮົານະເກີດຢູ່ປະເທດໄທ ແຕ່ເຮົານະບໍ່ມີບັດ ບໍ່ມີບັດປະຊາຊົນ ບໍ່ມີບັດສະປອດ. ແລະບາດນີ້ແຫຼະ ເຈົ້າໜ້າທີ່ທາງພຸ້ນນະ ເຂົາຖາມວ່າ ເຈົ້າຢາກເຈີລູກຢາກເຈີເມຍບໍ່? ເຮົາກໍຢາກເຈີ. ເມຍຄົນໄທຫຼືຄົນລາວຊະ? ຄົນລາວ. ຄົນລາວ ເຖົ້າແຕ່ໄປເກີດຢູ່ໄທ. ເຖົ້າແຕ່ໄປເກີດຢູ່ໄທ ແລ້ວເຮົາກໍໃຫ້ຕຳຫຼວດມາຫາຢູ່ບ້ານເຈ້ ຢູ່ບ້ານບ່ອນເຮົາ ເມຍຊຸມື້ນີ້ບໍ່? ເມຍຊຸມື້ນີ້ແຫຼະ. ໂອ້ ເຮົາແຫຼະໃຫ້ຕຳຫຼວດມາຫາ ຕຳຫຼວດມາຫາແລ້ວຕຳຫຼວດບອກວ່າບໍ່ມີ ບໍ່ເຫັນ ຄົນໃນຫັ້ນກໍບອກວ່າບໍ່ເຄີຍມີລູກນ້ອງຄົນລາວ ແລະລູກເມຍເຈົ້າກໍບໍ່ມີບໍ່ເຫັນ ເຂົາບໍ່ຈັກ ຄົນແຖວນັ້ນເຂົາກໍບໍ່ຈັກເຈົ້າ. ແລະບາດນີ້ແຫຼະ ເຂົາກໍຖາມເນາະ ເລື່ອງລົດເລື່ອງອັນນີ້ນະ ເຈົ້າຊິເອົາແນວໃດ? ເຈົ້າຊິເຮັດແນວໃດ? ຄ່າໂຮງບານເຈົ້າຈະເອົາເງິນມັນມາແຕ່ໃສມາຈ່າຍ? ເຮົາກໍບອກວ່າບໍ່ມີ. ແລະຜູ້ເຈົ້າຂອງທີ່ເພິ່ນຊົນເຈົ້ານີ້ເດ້ ເພິ່ນບໍ່ໄດ້ຮັບຜິດຊອບບໍ່? ເຂົາກໍຮັບຜິດຊອບ ແຕ່ເຮົານຳໂຕເຂົາບໍ່ທັນບໍ່ໄດ້ ເພາະວ່າເຮົາຟື້ນຢູ່ໂຮງບານເດ້ ເຮົາຟື້ນຂຶ້ນມາກໍບໍ່ເຫັນແລ້ວເດ້. ໂອ້ ແບບວ່າເພິ່ນຕຳໂປະໄປແລ້ວ ບັດນີ້ເຮົາສະຫຼົບເລີຍ ຫຼັງຈາກທີ່ຟື້ນມາແລ້ວ ເຮົາໄປຢູ່ໂຮງບານແລ້ວ. ແມ່ນ. ແລ້ວກໍບໍ່ຮູ້ວ່າຜູ້ໃດຕຳບັດນີ້. ແມ່ນ. ແລະສຸດທ້າຍຫຼັງຈາກທີ່ເພິ່ນສືບຫານີ້ ນຳທັນບໍ່ຊະ? ນຳທັນ. ອໍ ເຮົາໃຫ້ຕຳຫຼວດສືບຫາ ຕຳຫຼວດເຂົາກໍຂໍສ່ວນແບ່ງນຳເຮົາ. ຖ້າວ່າເຮົາຍອມເສຍໃຫ້ເຂົາສ່ຳນັ້ນສ່ຳນັ້ນນະ ເຂົາແລ່ນໃຫ້ ເຂົາສືບໃຫ້ ເຂົາທ້າວຫາໃຫ້ ໂດຍ ໃຫ້ເບິດ ໃຫ້ເຈົ້າເຫັນລູກເຫັນເມຍ ໃຫ້ເຈົ້າໄດ້ລູກໄດ້ເມຍຄືນ. ຖ້າວ່າຍອມເສຍໃຫ້ເຂົາສ່ຳນັ້ນ. ໂດຍ ແລະເຮົາກໍຕົກລົງນຳເຂົາວ່າ ເຮົານະຈະໄດ້ຄືນ ເຮົາຍອມເສຍສ່ຳນັ້ນນະ. ຖ້າວ່າໄດ້ນຳຄົນຊົນເຮົາໄດ້ ເຂົາຍອມເສຍໃຫ້ເຮົາ ເຮົາມີ ເຮົາກໍໃຫ້ໝູ່ເຈົ້າ ເຮົາຍອມເສຍນະ. ຖ້າວ່າໄດ້ມາ ເຂົາບໍ່ຍອມເສຍ ເຂົາບໍ່ຍອມຫຍັງ ເຮົາກໍບໍ່ມີເງິນໃຫ້ໝູ່ເຈົ້າຄືເກົ່າ. ໂດຍ ໂດຍ ອັນນີ້ໃຫ້ໝູ່ເຈົ້າສ່ຽງເອົາ ໃຫ້ໝູ່ເຈົ້າແລ່ນເອົາ ແລ້ວເຂົາກໍຍອມຮັບ. ເຂົາວ່າຊິຍອມຮັບແລ່ນໃຫ້ ພໍເຂົາແລ່ນໃຫ້ໄດ້ມາປຶບ ໄດ້ມາປຶບນະ ເຂົາກໍຍອມເສຍໃຫ້ເຮົາລ້ານໜຶ່ງ. ໂອ້ ລ້ານບາດ. ລ້ານບາດ. ແລະຫຼັງຈາກນີ້ແບ່ງກັບຕຳຫຼວດເພິ່ນຜູ້ລະເທົ່າໃດບາດນີ້ ຫຼືວ່າຄ່າໂຮງໝໍພ້ອມບໍ່ ໄລ່ໃນລ້ານບາດນະ? ຄ່າໂຮງໝໍພ້ອມ. ຈົບໃນຈຳນວນລ້ານບາດ. ຈົບໃນຈຳນວນລ້ານບາດນະ ບໍ່ມີສິດກ່ຽວຂ້ອງຫຍັງເລີຍເຂົາວ່າ. ເຂົາເສຍໃຫ້ລ້ານບາດແລ້ວ ເຂົາແລ້ວເລີຍ. ໂດຍ ເບິດເລີຍ. ໂດຍ ມາແລ້ວບັດນີ້ເຮົາກໍເອົາເງິນໃນລ້ານບາດນະ ຄ່າຕຳຫຼວດກະ ຕຳຫຼວດນະເຂົາຂໍນຳ 500,000. ແລ້ວບັດນີ້ຄ່າໂຮງບານອີກ. ລະເມື່ອຍແລ້ວ. ຄ່າໂຮງບານກະ 240,000. ແລ້ວເຮົາກະຍອມຈຳນົນໃຫ້ເຂົາ. ໂອ້ ໃຫ້ເຂົາແລ້ວ ບາດນີ້ແຫຼະ ເຮົາກະໃຫ້ເຂົານຳທາວພີ່ນ້ອງເຮົາຢູ່ປະເທດລາວ. ເຮົາສົ່ງຂ່າວມາ. ແຕ່ຂ່າວມັນມາບໍ່ຮອດພໍ່ແມ່. ແລະເຮົານະຍອມເສຍນຳໃຫ້ເຂົາຜູ້ພາເຮົາມາພີ້ອີກ. ໂອ້ ເສຍເທົ່າໃດນະ? ໃຫ້ເພິ່ນພາມາປະເທດລາວ ໃຫ້ເພິ່ນພາມາປະເທດລາວນະ ກະເສຍຫຼາຍໃດ໋. ໂອ້ ກະຈັກຊິວ່າເທົ່າໃດ ເຮົາກະເງິນເຫຼືອອັນທີ່ເຂົາເສຍໃຫ້ໃນລ້ານບາດນະ. ເງິນທີ່ໃນລ້ານບາດໃຫ້ຕຳຫຼວດແລ້ວ 500,000 ເຈົ້າເຫຼືອ 500,000. ແລ້ວ ເສຍໂຮງໝໍ ເສຍໂຮງໝໍອີກ 240,000. ຫຼັງຈາກທີ່ຈຳນວນນັ້ນ ເຫຼືອຮອດບ້ານແລ້ວ ຍັງຈັກໝື່ນບາດນີ້? ເຫຼືອມາເຖິງບ້ານນະ ເງິນ 70,000. ແລ້ວມາຊື້ດິນບາດນີ້. ເອີ ເງິນ 70,000 ແລ້ວເຮົາແລ້ວມາຊື້ດິນເດີ່ນໂຕນີ້ໄວ້. ເທົ່າໃດເຈົ້າຊື້ນີ້? ເຮົາຊື້ນີ້ 50,000. ໂອ້ ລາວຢ້ານມັນເບິດໄມ້ເບິດມື. ເຮົາຢ້ານມັນເບິດ ໂດຍ ເຮົາຢ້ານບໍ່ມີແນວກິນ ໂດຍ ແລ້ວເຮົາກໍ ໂຕນີ້ກໍຖືວ່າຈົບໂຕນີ້. ໂດຍ. ດຽວຂ້ອຍຢາກຖາມມື້ນີ້ ຫຼັງຈາກທີ່ວ່າເພິ່ນເສຍເງິນໃຫ້ລະ ບາດແຜນີ້ມັນເຊົາມາແຕ່ພຸ້ນເລີຍບໍ່ ຫຼືວ່າມາປົວຢູ່ບ້ານ? ທີ່ວ່າມັນ ຫຼັງຈາກເພິ່ນຕັດ ມັນເຊົາມາ ມັນເຊົາກໍຍັງບໍ່ເຊົາຄັກດອກ. ອໍ ມັນບາດຍັງບໍ່ຫຸ້ມວ່າໄປຊັ້ນຊະ ມັນໂປ່ງຍັງບໍ່ຫຸ້ມ. ເອີ ແຕ່ວ່າມັນເຊົາ. ອໍ ແຕ່ມັນກໍຍັງບໍ່ຫຸ້ມ ມັນກໍຍັງໜ້ອຍໜຶ່ງ. ອໍ ໂດຍ. ມາແຕ່ພຸ້ນ. ຄ່າຫັ້ນມານີ້ນີ້ດົນປານໃດແລ້ວ? ຄ່າເປັນມານີ້ ມາຮອດບ້ານຮອດຕອນນີ້? ມັນເກີດເດືອນ 9 ປີແລ້ວນີ້. ປີ 2025 ນີ້. ໂດຍ. ແມ່ນ. ໂດຍ ເມຍເຈົ້າບໍ່ນີ້? ແມ່ນ ອັນນັ້ນເມຍເຮົາ. ໂອ້ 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 ອັນນັ້ນລູກຊາຍ. ແມ່ນ. ໂອ້ຍ ເມຍລາວ ເອົາ ລູກຊາຍນ້ອຍເຮົາ ເບິ່ງແດ່ ເມຍລາວ. ເອົາແລ້ວ ຍ່າງມາພີ້ນີ້ເດີ. ເອົາ ດຽວໃຫ້ເພິ່ນມານັ່ງນຳກັນ. ໂດຍ ໂດຍ ເອົາມານັ່ງນຳກັນ. ຕ້ອງຖືວ່າ ແຕ່ວ່າໄດ້ເງິນມາແຕ່ຫັ້ນ ເຮົາກໍມາໃສ່ໂຕນີ້ກໍພໍດີເບິດ. ໂອ້ ແລ້ວກໍມາປັບດິນອີກບໍ່ນີ້? ເອີ ເຮົາກໍ ເກົ້າ ຊື້ສັງກະສີ ຊື້ອັນນີ້ 2 12 ຫາກໍໄດ້ປີປາຍເນາະ. ເຮົາກໍຊື້ງົວໄວ້. ໂອ້ ງົວເຮົາຊື້ໄວ້ສອງໂຕ ເຮົາຂາຍໂຕໜຶ່ງ ເຮົາມາດຸດດິນນີ້ ເຮົາບໍ່ມີກິນເດ້ ເຮົາຂາຍຊື້ເຂົ້າກິນ. ໂດຍ ມານັ່ງພີ້ເດີ. ຫຼັງຈາກເຮົາລົງມາແຕ່ເຮືອນພໍ່ແມ່ແລ້ວກະ ໂດຍ ເຮົາກໍມາຊື້ເຂົ້າກິນ ຫາກິນໄປຕາມເຮົາເອງບາດນີ້ ເວົ້າໄປຊັ້ນຊະ. ທີ່ພັນລະຍາເພິ່ນ ໂດຍ ເພິ່ນນັ້ນແຫຼະ. ຫາແລ້ວບາດນີ້ມັນ ດຽວມານັ່ງຂ້າງພີ້ກໍໄດ້. ນັ້ນນີ້ ພີ່ມານັ່ງພີ້. ມັນຂາດເຂີນ ເຮົາຫາບໍ່ທັນ ເຮົາບໍ່ມີກິນ. ສະບາຍດີອີກເທື່ອໜຶ່ງເດີ. ແລ້ວເຮົາແຫຼະ ໂດຍ ລູກຊາຍນີ້ ລູກຊາຍຫຼ້າ. ແມ່ນ. ໂອ້ ເມຍຊື່ຫຍັງເມຍນີ້? ຊື່ເຊນ. ໂອ້ ອາຍຸຈັກປີ? 26. 26 ປີ. ໂດຍ ໂດຍ. ເອົາ ພີ່ນ້ອງເອີຍເນາະ ຜົວພິການທັງສອງຂາ ບາດນີ້ພີ່ນ້ອງໂດນລົດຊົນ ກໍເລີຍໄດ້ເງິນທີ່ເຫຼືອມາ ກໍເລີຍມາຊື້ດິນຊື້ດອນປັບໄວ້. ຄານີ້ບໍ່? ຄານີ້ລົງໄວ້ພຸ້ນບໍ່? ແມ່ນ ຄານີ້ ຄານີ້ແຫຼະ ຄານີ້ໄປຫາຄັນຄູນັ້ນແຫຼະ. ກໍເລີຍປັບ ຈ້າງເພິ່ນປັບ. ກໍເລີຍປັບ ນີ້ເທົ່າໃດ? ຈ້າງ ຈ້າງເພິ່ນງົວໂຕໜຶ່ງ. ໂອ້ ຈ້າງໃຫ້ເພິ່ນປັບໃຫ້ ປີປາຍ. ແລ້ວມື້ນີ້ເຈົ້າເຮັດກະต๊ອບອັນນີ້ເຮັດເອງບໍ່ ຫຼືວ່າມີຄົນຊ່ວຍເຮັດອັນນີ້? ເຮົາເຮັດເອງ. ເພິ່ນຜູ້ມາຊ່ວຍນະກະຊ່ວຍແຕ່ ໂອ້ ພາມາເຮຍກັບຖັງນ້ຳກອກໃຫ້. ໂອ້ ແມ່ນໃຜມາຊ່ວຍນີ້? ໃຜຊ່ວຍນະ? ອ້າຍອັນນະ ອ້າຍກັນຍາ. ອ້າຍກັນຍາເມືອງຊົນ. ບ່າວສັນຍາ. ສັນຍາວ່າຊະ. ເອີ ແມ່ນ. ໂອ້ ບ່າວສັນຍາ. ແມ່ນ. ໂອ້ ເພິ່ນມາຊ່ອຍເຮົານະ ເພິ່ນຖັງນ້ຳບາດານໃຫ້ ຖັງນ້ຳບາດານນະກະ ໂອ້ ສູບເອົາ. ເພິ່ນຊ່ວຍແຕ່ດົນແລ້ວບໍ່? ດົນແລ້ວໃດ໋. ໄດ້ເປັນປີແລ້ວບໍ່? ຍັງບໍ່ຮອດ. ບາງຍາມ ເດືອນຫຍັງວ່າເພິ່ນຊ່ອຍເຮົານະ ເດືອນ ລາວມາເດືອນ ລາວຮອດເດືອນ 9 ມັນກໍໄດ້ປີໜຶ່ງ. ເດືອນໃດນະ ກະວ່າເພິ່ນຊ່ວຍທາງ ຊ່ວງກ່ຽວເຂົ້ານີ້ບໍ? ຍັງບໍ່ທັນກ່ຽວເຂົ້າ. ໂອ້ ກໍຊິປະມານເດືອນ 9 ເດືອນ 10. ເອີ ເດືອນ 9 ເດືອນ 10 ແຫຼະເພິ່ນມາຊ່ອຍເຮົາຫາ. ໂດຍ ໂດຍ ໂດຍ. ເພິ່ນມາຊ່ອຍເຮົານະເດືອນ 10 ນີ້ແຫຼະ. ພໍດີເຮົາກໍຜ່ານມາທາງນີ້ເນາະ ກໍເລີຍເຫັນອັນ ອ້າຍເພິ່ນນີ້ນັ່ງຢູ່ເຮືອນແມ່ເພິ່ນບໍ ເພິ່ນວ່ານະ. ແມ່ນ ເຮືອນແມ່ເນາະ. ກໍເລີຍ ເຮົາໄປເມືອງຊົນໄປຊື້ເຄື່ອງຂອງກິນນີ້ແຫຼະ. ໂດຍ ໂດຍ. ເອົາ ພີ່ນ້ອງ ເລື່ອງລາວຂອງລາວກໍຍັງດີ ຖືວ່າລາວໄດ້ເງິນໂຕນັ້ນມາ ແຕ່ວ່າມັນໄດ້ໂຕນີ້ ແຕ່ເຮົາກໍມາເສຍ ອັນນີ້ເຮົາເສຍແບບອີ່ຫຍັງເຂົາເອີ້ນ ເສຍເບິດທຸກສິ່ງທຸກຢ່າງ ແບບບໍ່ມີຄວາມຫວັງເລີຍນະ. ແມ່ນ. ແລະຊ່ວງໜຶ່ງນັ້ນລາວກຳລັງເລົ່າວ່າລາວໄປຂໍທານ ລາວວ່າ ໄປຂໍທານແລ້ວມາໃຫ້ເມຍໄປຊື້ວ່າຊັ້ນ. ໃນຄັ້ງແລກຊີວິດ ເຮົາບໍ່ເຄີຍໄປຂໍທານຈັກເທື່ອ. ເຮົາຫາກະເຄີຍໄປ ຄິດແນວໃດຊີ້ນະ ຄິດແນວໃດຈັ່ງໄປຂໍທານ? ເຮົາມັນຈົນປັນຍາແລ້ວເດ້ ເຂົ້າກິນກໍບໍ່ມີ ໝາກພິກປາແດກແປ້ງນົວເກືອກໍບໍ່ມີ. ໂອ້ ເຮົາເບິດທາງ ກໍເລີຍບອກເມຍວ່າ ຂ້ອຍໄປຂໍທານກ່ອນເດີ. ກໍເລີຍບອກເມຍວ່າ ຂ້ອຍນະຊິໄປບຸນທາດໂພນ ຊິໄປຫາຂໍນຳຄົນຢູ່ທາດໂພນນະ ນົບມືຂໍເອົາ. ໄດ້ ໝູ່ໃຫ້ກະ ໄດ້ ເອົາ ໄດ້ຫຼາຍ ກໍໄດ້ຢູ່ ປານໃດ? ໄດ້ປະມານເຮົາ 2 ລ້ານປາຍ. ໂອ້ ເຮົາໄດ້ເງິນ 2 ລ້ານ 8. ໂອ້ຍ ເຮົາໄປຂໍ ເພິ່ນກໍອີ່ຕົນລາວເນາະ ແມ່ນ ມາແລ້ວເຮົາກໍໃຊ້ໜີ້ເຂົາເບິດ ເງິນ 2 ລ້ານ 8 ນັ້ນ. ໜີ້ຫຍັງອີກ? ໜີ້ຄ່າເຂົ້າ ເຊັນເຂົ້າເຂົາກິນນັ້ນແຫຼະ. ເຮົານະໄປດາວເຂົ້າເຂົາ ດາວເຂົ້າເຂົາກິນເອົາ ຢູ່ໂຮງສີ ເຮົາບໍ່ມີເງິນຊື້ເຂົາແລ້ວ. ໂອ້ ຂໍດາວນຳເຂົາ. ໂດຍ ໂດຍ ໂດຍ. ນ້ຳນີ້ກະດາວເຂົາໄວ້ ຍັງບໍ່ໄດ້ຈ່າຍນີ້. ອ້າວ 20 ກວ່າຕຸກແຫຼະ. ໂອ້ ນ້ຳກິນ ນ້ຳກິນນະ ກິນນ້ຳບາດານ ກິນບໍ່ແລ້ວ. ໂອ້ ກິນນ້ຳບາດານກະມັນຈາງ ວ່າກິນບໍ່ແລ້ວ ແລ້ວກະຊື້ນ້ຳກິນເອົາ. ໂດຍ. ເຮົາກະ ດາວເຂົາໄວ້. ໂອ້ ໄປຂໍທານໄດ້ເງິນ 2 ລ້ານ 8 ເຮົາລະຈົນປັນຍາແຫຼະ ເບິດທາງແຫຼະ ມັນບໍ່ມີລາຍໄດ້ ແລ້ວເຮົາແຫຼະໄປຂໍທານມາ ພໍໄດ້ຈ່າຍຄ່ານ້ຳເຂົາກິນໄປອີກ. ພໍໄດ້ຊື້ເຂົ້າກິນໄປອີກ ເຮົາກໍໄດ້. ໂດຍ ໂດຍ. ອ້າວ ບາດນີ້ເນາະ ຫຼັງຈາກເພິ່ນຜ່ານໂຕນີ້ ຜູ້ເມຍເດ້ ເຫັນຜົວເປັນແນວນີ້ ຮູ້ສຶກແນວໃດເຈົ້າ? ຄິດຫຍັງບໍ່? ຄິດແຫຼະ ຄິດອີ່ຕົນ. ຄິດອີ່ຕົນສົງສານເພິ່ນແຫຼະ. ໄປກະໄປເບິດສອງຜົວເມຍແລ້ວ ໄປຕັດຜົມ ເຮົາລະມາ ເຮົາປະເຮືອນເດ້ ເຄື່ອງຂອງ ເຮືອນພ້ອມ ເດັກນ້ອຍພ້ອມແລ້ວມັນດື້. ຢາກໃຫ້ເພິ່ນຢູ່ ຄືແລກແຫຼະເພິ່ນຢູ່ຫັ້ນ. ຄິດວ່າຊິໄປຂໍນຳກັນ? ບໍ່ ໜູວ່າຊິໄປລະມາແຫຼະ ພໍດີໄດ້ເງິນເດ້ ໄດ້ເງິນພໍດີໄດ້. ຢ້ານວ່າເຫັນຜົວເປັນແນວນີ້ແຫຼະ ຢ້ານວ່າຢາກໜີປະກັນຈັ່ງຊັ້ນຈັ່ງຊີ້. ບໍ່ຢາກໜີດອກ. ແບບຈັ່ງໃດກໍສູ້ນຳກັນມາແລ້ວເນາະ. ສູ້ນຳກັນແຫຼະ. ອັນນີ້ອາຍຸໄດ້ເທົ່າໃດແລ້ວນີ້? ປີປາຍແລ້ວນີ້ນະ. ເກີດກ່ອນພໍ່ພິການ ຫຼືວ່າເກີດນຳຫຼັງ? ກ່ອນ ກ່ອນ 2 ເດືອນ. ໂອ້ ກ່ອນ 2 ເດືອນພໍ່ຫະ. ຄົນນີ້ເກີດນັ້ນ ແຕ່ເຈົ້າທັນໄດ້ເປັນແນວນີ້? ແມ່ນ. ຄົນນີ້ເກີດອອກມາໄດ້ 2 ເດືອນ. ໂດຍ. ເຮົາກໍເປັນບາດນີ້. ສູ້ຊົນໄປນີ້ແຫຼະບາດນີ້ເນາະ. ບັດນີ້ອັນ ບັດອັນມີແບບຊີ້ແລ້ວ ບັດມີຫ້ອງນ້ຳຫ້ອງໃນຊຸມເຈົ້າເດ້? ຫ້ອງນ້ຳເຮົາຢູ່ທາງນັ້ນ ຫ້ອງນ້ຳເຮົາກໍເອົາຜ້າໄມ້ເຫ້ຍທີ່ມັນເຫຼືອຈາກເຮືອນນີ້ແຫຼະ ໄປແອ້ມໄວ້. ເອົາ ໂອ້ ແຕ່ວ່າມີອັນນັ້ນມາແລ້ວ? ຍັງບໍ່ມີ ເຮົາມີແຕ່ທໍ່ ໂອ້ ກັບຝາປິດຫັ້ນ. ໂອ້ ແຕ່ຫົວສ້ວມນະ ເຮົາຍັງບໍ່ມີ. ເຮົາກໍໃສ່ ຫານ້ຳໃສ່ກະປຸກເອົາ ໄປເຂົ້າຫ້ອງນ້ຳແຕ່ລະຖ້ຽວ. ມີແຕ່ເພິ່ນແຫຼະ ໜູກໍເຂົ້າປ່າແຫຼະໜູ. ໂອ້ ເຈົ້າກໍເຂົ້າປ່າ ລູກເມຍກໍເຂົ້າປ່າເອົາ. ຕອນທີ່ວ່າອັນເຈົ້າອັນຖືກລົດຊົນນີ້ ເມຍນັ້ນຢູ່ຄົນລະບ່ອນ? ຄົນລະບ່ອນ ໜູມາ ເມຍນະຢູ່ແຄມ. ໂອ້ ເຮົານະຢູ່ໄລ່ ເດີນທາງມາຈາກໄລ່. ຄົນນີ້ເປັນກ່ອນຕັ້ງແຕ່ຜົວລາວທັນໄດ້ຖືກລົດຊົນ. ເອົາ ເປັນໄປຊີ້ແລ້ວກໍຍັງ ອັນ ຂໍໂທດຖາມເນາະ ຍັງຄິດຊິເອົາລູກອີກຢູ່ບໍ່? ບໍ່. ພໍແລ້ວບໍ່? ພໍແລ້ວ. ໂອ້ ເຈົ້າຄຸມໄວ້ບໍ່? ກໍບໍ່ໄດ້ຄຸມ ໜູປະຈຳເດືອນ ປະຈຳເດືອນໜູບໍ່ໄດ້ມາແຕ່ບັກນ້ອຍໆນີ້ເກີດນີ້ ບໍ່ໄດ້ມາເລີຍປະຈຳເດືອນນະ. ບໍ່ໃຫ້ເກີດກໍຢ່າເດີ ອີ່ຕົນເດັກນ້ອຍເນາະ ເພາະວ່າເຮົາຜົວ ແບບຜົວເຮົາກະເປັນ ມີຄົນເປັນເຄິ່ງດຽວວ່າຊັ້ນຊະ ເຄິ່ງໜຶ່ງມັນຫາຍແລ້ວ ບັດນີ້ ແມ່ນ ເຮົາບໍ່ຮູ້ວ່າຊິລ້ຽງເຂົາຈັ່ງໃດຫັ້ນນະ. ສ່ວນລູກຜູ້ໃຫຍ່ນີ້ໄປຢູ່ນຳປ້າ? ຢູ່ນຳປ້າ ຢູ່ນຳຈັນ. ໃຫ້ເພິ່ນເອົາໄປລ້ຽງ ຫຼືວ່າ ເອົາໄປເຂົ້າໂຮງຮຽນ. ແຕ່ວ່າເພິ່ນມາຫາເຈົ້າຢູ່ບໍ່? ມາຫາ. ຈັກປີຄົນນັ້ນນະ? 4-5 ປີ 5 ປີ. ເປັນແມ່ຍິງ? ແມ່ຍິງ 5 ປີ. ໂອ້ ຄັນຢູ່ນຳເຮົາແລ້ວເຂົາຊິບໍ່ມີໂອກາດເຂົ້າໂຮງຮຽນ. ແມ່ນ. ແມ່ນຫັ້ນແຫຼະ. ຢູ່ນີ້ກະມື້ອາຈານມາມື້ບໍ່ ຢູ່ນີ້ກະໄດ້ ຢູ່ພູໄຄແນ່ ມັນໃກ້ໂຮງຮຽນ. ຢູ່ພຸ້ນນະມັນໃກ້ ໂຮງຮຽນມັນໃກ້. ປ້າເພິ່ນກະເອົາເມືອຢູ່ນຳ ເພິ່ນບໍ່ມີລູກບໍ່ມີເຕົ້າບໍ່? ບໍ່ ເພິ່ນອີ່ຕົນຫຼານ. ເພິ່ນກະມີ ລູກເຕົ້າເພິ່ນກະມີ. ອີ່ຕົນຫຼານ. ແຕ່ເພິ່ນອີ່ຕົນ. ໄປພຸ້ນ ມັນແມ່ນຫຍັງດອກ ມັນບໍ່ໄດ້ທຸກຂອງກິນຢູ່ພຸ້ນ ກິນປາຄູ່ມື້ຢູ່ພຸ້ນ. ໂອ້ ກໍເລີຍເອົາຫຼານມາຢູ່ນຳ. ແມ່ນ. ວ່າຊຸມເຈົ້ານີ້ມັນລຳບາກຫຼາຍວ່າຊັ້ນຊະ. ລຳບາກ ແລ້ວກໍເຫັນຢູ່ ສູກໍລຳບາກກວ່າ ເມືອເອົາຫຼານມາລ້ຽງຊ່ອຍລາວວ່າ. ເພິ່ນເອົາເມືອແຕ່ດົນລະບໍ່? ເອົາແຕ່ດົນແລ້ວເດ້. ຫວ່າງທິດຫຼັງນີ້ແຫຼະເພິ່ນເອົາເມືອ. ໂດຍ ໂດຍ. ອັນນີ້ນີ້ເປັນເດີ່ນເຈົ້າ ແລະເປັນທາງໃຫ້ເພິ່ນທ່ຽວນີ້ບໍ່? ອັນນີ້ເປັນທາງຊອຍ. ເປັນທາງ. ໂອ້ ມັນເປັນທາງຊອຍເດ້ ໂດຍ ໂຕນີ້ ທາງລັດເພິ່ນ. ພີ່ນ້ອງ ມື້ນີ້ເຮົາ ຂອງເຮົານະ ຮອດແຕ່ຂາເຮົາ ມາຫາທາງຄອບຄົວ ມາຫາລັດໂຕນີ້ ເພິ່ນເນາະ ກໍບໍ່ແມ່ນວ່າແວະດອກ ຜ່ານມາເຫັນ ຜ່ານປະສົບວ່າຊິຖາມບ້ານ ວ່າຊິຖາມທາງ ຖາມບ້ານ. ບໍ່ໄດ້ວ່າ ຄວາມຄິດນະ ບໍ່ໄດ້ຄິດວ່າຊິພໍ້ຜູ້ທີ່ລາວພິການນີ້ດອກ ແບບເຮົາຜ່ານມາແລ້ວເຮົາບໍ່ຮູ້ທາງເຂົ້າບ້ານທີ່ເຮົາຊິໄປແຫຼະ ກໍເລີຍຈອດລົດ ໂອ້ ອັນນີ້ຄືຊິແມ່ນເຮືອນພໍ່ບ້ານນະ. ແມ່ນ ເຫັນນັ້ນເພິ່ນມີໝາກອາໂລຫັ້ນນະ. ແມ່ນ ຄິດວ່າເຮືອນພໍ່ບ້ານ. ໂດຍ ວ່າຈະໄປບ້ານຫຼັກເຫຼັກ. ໂດຍ ໂດຍ. ຍັງຜ່ານອີກສອງບ້ານ ຈັ່ງຮອດບ້ານຫຼັກເຫຼັກ. ອ້າວ ຈັ່ງໃດກະ ເຮົາກະແວະມາ ເຂົ້າມາເບິ່ງເຮືອນເບິ່ງຊານເພິ່ນ ພີ່ນ້ອງ ແລະມີເພິ່ນຊ່ວຍລາວເນາະ ທັງຝາກະຈາດ ທັງອີ່ຫຍັງນີ້ເນາະ. ເຮົາເຫຼືອແຕ່ໄດແຫຼະ ສູບເອົາ ຊັກເຄື່ອງກະຍາກ. ຊຸມເຈົ້າໃຊ້ອັນ ບໍ່ໄດ້ມີໄຟຟ້າ ບໍ່ໄດ້ຮອດເນາະ? ບໍ່ມີ. ເຮົາຂໍຕໍ່ນຳພໍ່ພູ ຂໍຕໍ່ນຳພໍ່ໃຫຍ່ມາ ເຮົາເສຍແຕ່ລະເດືອນຫັ້ນນະ. ເຮົາຕໍ່ນຳລາວແລ້ວເຮົາກໍຊິເອົາ ເດືອນລະ 20 ພັນ ເດືອນໜຶ່ງ ແຕ່ລະເດືອນ. ເອົາ ຊັ້ນມື້ນີ້ຂ້ອຍກໍໄດ້ມາແລ້ວ ຂ້ອຍກໍຊິຊ່ວຍເຫຼືອເຈົ້າສ່ຳຂ້ອຍມີເດີ. ສາທຸ ໂດຍ ເອົາ ຂໍໃຫ້ໂຊກໃຫ້ໝານ ຂໍໃຫ້ລ່ຳໃຫ້ລວຍເດີ. ໂດຍ ໂດຍ ເຈົ້າປາດຖະໜາສິ່ງໃດ ຂໍໃຫ້ເຈົ້າໄດ້ສິ່ງນັ້ນ. ຂໍໃຫ້ເຈົ້າຮັ່ງເຈົ້າມີ ໃຫ້ເຈົ້າລ່ຳໃຫ້ເຈົ້າລວຍໄປມື້ໜ້າເດີເອື້ອຍເດີ. ໂດຍ ສາທຸ ສູ້ໆເດີ ໝູ່ເຈົ້າກໍໄດ້ ເຮັດຈັ່ງໃດມັນເກີດກັບເອື້ອຍເນາະ. ເຈົ້າກໍເບິ່ງແຍງເອົາຫັ້ນແຫຼະ ເຮັດຈັ່ງໃດ ຍາມລາວບໍ່ມີແຂ້ງບໍ່ມີຂາກໍເບິ່ງເອົາກັນນີ້ແຫຼະບາດນີ້. ຄິດໃສ່ທີ່ຢູ່ນຳກັນມາໄດ້ຈັກປີແລ້ວ? ຫຼາຍປີແລ້ວ ທີ່ແຕ່ງງານກັນມານີ້. ຍັງບໍ່ໄດ້ແຕ່ງ. ໂອ້ ຍັງບໍ່ໄດ້ແຕ່ງ. ໄດ້ແລ້ວບໍ່ 10 ປີຢູ່ນຳກັນມານີ້? ວ່າແລ້ວ ປະມານ 20 ປາຍປີແລ້ວ. ຮອດຈະບໍ່? ຮອດ. ຍັງ ໂອ້ຍ ຄືວ່າເຈົ້າອາຍຸ 26 ເອົາກັນປະມານອາຍຸມັນ ຫາກໍຢູ່ນຳກັນ 6 ປີ 7 ປີນີ້. 17 ໂອ້ 17 ກໍປະມານ 9 ປີ. ຢູ່ 9 ປີ. ເອົາເບິ່ງແຍງກັນໄປ ນັ້ນແຫຼະ ມີແຕ່ສູ້ໆຫັ້ນແຫຼະ. ສູ້ໆແດ່ເນາະ. ມີແຕ່ວ່າຈັກໜ່ອຍໄປເບິ່ງຫ້ອງນ້ຳເພິ່ນບໍ່? ຍ່າງໄປເບິ່ງໄປ. ໃຫ້ເພິ່ນພາໄປ ດຽວ ເບິ່ງເດີ ຂໍອະນຸຍາດ ດຽວຂ້ອຍເອົາໄມເຈົ້າໄປບໍ່ໄດ້ ກໍຊິໃຫ້ເມຍເຈົ້າພາໄປເດີ. ດຽວພາໄປເບິ່ງຫ້ອງນ້ຳ ບ່ອນ ເຊົາ ຍ່າງໄປເບິ່ງພີ່ນ້ອງ ເພາະວ່າຄັນລາວໄປນີ້ມັນລຳບາກເດ້. ຢູ່ຫ່າງໆນີ້ແຫຼະ. ບໍ່ແອນໄປສ່ອງເບິ່ງກີ້ນີ້ ຄືວ່າບໍ່ໂທ້ ຫ້ອງນ້ຳ. ໂອ້ ເອົາຊຸມໄປເບິ່ງດູ. ນັ້ນເດ້ ຫ້ອງນ້ຳລາວ. ບໍ່ໄດ້ມີຫົວສວມລາວວ່າ. ບໍ່ມີ. ເອົາບັດເຂົ້າງອຍລົງຮູມັນໂລດບໍ່? ງອຍລົງຮູເລີຍ. ເບິ່ງໆ ເອົາໄມ້ໜີບເຈົ້າກັນ. ໂອ້ ຫ້ອງນ້ຳເພິ່ນບັດຂຶ້ນໄດ້ ລາວຂຶ້ນຢູ່ຫັ້ນ. ແມ່ນ. ໂອ້ ເອົາຍ່າງໄປ ໄປ. ເພິ່ນກໍນັ່ງ ເພິ່ນເຂົ້າໄປ ເພິ່ນກໍນັ່ງ ເພິ່ນເອົາລໍ້ມາທາງນີ້ ເພິ່ນກໍປິ່ນເລີຍ. ນີ້ ນັ້ນເດ້ພີ່ນ້ອງເອີຍ ເພິ່ນກໍນັ່ງນັ້ນນີ້ເລີຍ. ແມ່ນ ທາງໜ້າເພິ່ນ ນີ້ເດ້ ແຕ່ໜູບໍ່ໄດ້ເຂົ້າເນາະ ເອົາບໍ່ໄດ້ເຂົ້າ. ເມຍນະບໍ່ໄດ້ເຂົ້ານຳ. ແມ່ນ. ເຈົ້ານະເຂົ້າປ່າພຸ້ນ ເຂົ້າປ່າພຸ້ນແຫຼະ. ຫ້ອງນ້ຳເດີພີ່ນ້ອງ ອັນນີ້ນະ ຫ້ອງນ້ຳລາວພີ່ນ້ອງ ກະບາບກະເບາະລາວຫັ້ນເດ້. ນີ້ແຫຼະ ຫ້ອງນ້ຳຫ້ອງໃນ ລາວກໍວ່າຢ່າມາໃກ້ເດີ ລາວວ່າຈະກິ່ນແຮງ. ລາວບໍ່ໃຫ້ໃກ້. ແມ່ນ ກິ່ນມັນແຮງ. ອັນນີ້ຈະເປັນຮອຍລໍ້ລາວມາ. ແມ່ນ ຮອຍລໍ້ລາວມາ. ຮອຍລໍ້ລາວມາແຕ່ເຮືອນລາວນີ້. ອັນນີ້ນີ້ ທໍ່ນີ້ຊື້ມາເອງບໍ່ ຫຼືວ່າເພິ່ນຊື້ມາໃຫ້? ຊື້ມາເອງ. ໂອ້ ນີ້ເດ້ ນາລາວກໍໄດ້ໄຮ່ດຽວນີ້ເດ້. ນ້ຳນີ້ ນີ້ກໍສວນຜັກ ອັນນີ້ກໍໄດ້. ໂອ້ ເຈົ້າປູກຜັກ. ແມ່ນ. ພໍໄດ້ກິນເນາະ. ພໍໄດ້ກິນພວກຜັກກາດ ຜັກສະຫຼັດ ຜັກກາດບໍ່ມີ ມີແຕ່ພວກສະຫຼັດ. ພໍໄດ້ກິນ. ໜໍ່ໄມ້ໄວ້ ອັນດຽວເຮົາວ່າຊິປູກໃສ່ຄັນນະ. ໂອ້ ຍັງຢາກປູກໜໍ່ໄມ້ອີກ. ໂອ້ ອັນນີ້ນ້ຳເພິ່ນເຈາະໃຫ້ບໍ່? ແມ່ນ ນ້ຳເພິ່ນເຈາະໃຫ້. ໂອ້ ແຮງຢູ່ບໍ່? ສັນຍາເຈາະໃຫ້ເບິ່ງດູ. ແຮງເຕີບ. ຫັ້ນເດ້ ພໍໄດ້ໃຊ້ຢູ່. ໂອ້ ໂດຍໆ ເອົາ ສູບມື້ໃດ ແບບມື້ໃດຂີ້ຄ້ານກໍໃຫ້ຜົວສູບໃຫ້. ເອົາສູບໄດ້ໃດ ຂາກໍບໍ່ມີ. ບໍ່ ນັ່ງລໍ້ແລ້ວກໍສູບ. ນັ່ງສູບ. ຜູ້ໃດລະຊິລອງໄດ້ໃດບາດນີ້ພີ່ນ້ອງເອີຍ. ລອງເບິ່ງຊະ. ລາວກໍເບິ່ງແຍງກັນໄປເນາະ. ທຸລະກິດເທົ່ານັ້ນແຫຼະ ມັນເກີດຂຶ້ນແຫຼະ. ບໍ່ມີໃຜຢາກເປັນເນາະ. ນີ້ແຫຼະເຮືອນເພິ່ນ. ກໍແຮງເຕີບນ້ຳ. ເອົາກະສູບໄດ້ແບບນີ້ແຫຼະ. ໂອ້ ກໍບໍ່ເຄີຍເຫັນພີ່ນ້ອງເອີຍ. ໄຟນີ້ຕໍ່ມາແຕ່ໃສ? ຕໍ່ຕັ້ງແຕ່ຫຼັງນະ. ຂໍຕໍ່ນຳເພິ່ນບໍ່? ແມ່ນ ຂໍຕໍ່ນຳເພິ່ນ ຂໍຕໍ່ນຳເພິ່ນ. ໂອ້ ດິນທີ່ຊື້ 50,000 ນີ້ເປັນດິນໃຜ? ດິນເດ້ ດິນເອື້ອຍ. ເປັນດິນຂອງເອື້ອຍ. ໂອ້ ແລ້ວຂໍຊື້ນຳເພິ່ນ. ຂໍຊື້ນຳເພິ່ນ. ໂອເຄ ອ້າຍ ໂອເຄ. ໂດຍ ໂອເຄເດີຊະເດີ ມື້ນີ້ດຽວຂ້ອຍກໍຊິຂໍໂຕກ່ອນເນາະ. ຂໍໂຕເດີ ມື້ໜ້າມື້ໃນ ຖ້າມີໂອກາດມາກໍຈະມາຢ້ຽມມາຢາມ ຊິແວະມາໃໝ່ເນາະ. ມື້ນີ້ກໍພໍ້ກັນດ້ວຍຄວາມບັງເອີນ. ໂດຍໆ ແມ່ນ ໃຜຊິມາຫາລາວ. ແມ່ນ. ບໍ່ໄດ້ຮູ້ລາວດອກ. ມື້ໜ້າມື້ໃນມີໂອກາດມາຫຼິ້ນມາແວ່ນຳເຮົາແດ່ເດີ. ໂດຍ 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 ສູ້ໆເດີ. ໂດຍ. ພີ່ນ້ອງເນາະ ສຳລັບຄລິບນີ້ເຮົາກໍຊິຈົບພຽງສ່ຳນີ້ແຫຼະ. ສະບາຍດີເດີ ສະບາຍດີ ສະບາຍດີເດີ.